ເຈົ້າ ທີມຂ່າວກິລາ ເຈົ້າ ຂ່າວກິລາມື້ນີ້ ທີມຂ່າວກິລາຂອງພວກເຮົາໄດ້ລົງມາເຖິງສະຫະພັນເປຕັງນະຄອນຫຼວງເນາະ ແລະ ຈະມາສຳພາດເພິ່ນວ່າປະຫວັດຄວາມເປັນມາແນວໃດ ແລະ ເປົ້າໝາຍໃນອະນາຄົດເພິ່ນມີເປົ້າໝາຍແນວໃດແດ່ເນາະ. ມື້ນີ້ເຮົາມາສຳພາດປະທານສະຫະພັນເປຕັງພ້ອມໆກັນເລີຍ. ຢາກໃຫ້ທ່ານເວົ້າປະຫວັດຄວາມເປັນມາຂອງສະຫະພັນຂອງເຮົາ ກໍ່ຕັ້ງມາດົນປານໃດ? ເຈົ້າ ຂ້າພະເຈົ້າໃນນາມປະທານສະຫະພັນເປຕັງນະຄອນຫຼວງວຽງຈັນເນາະ. ສະຫະພັນເປຕັງນະຄອນຫຼວງວຽງຈັນພວກເຮົານີ້ເນາະ ໄດ້ກໍ່ຕັ້ງມາໃນກາງປີ 2018 ຄືຂ້າພະເຈົ້າໄດ້ຮັບພາລະກິດໂຕນີ້ ທີ່ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ມອບໝາຍວຽກໂຕນີ້ໃຫ້ຂ້າພະເຈົ້າເນາະ. ໃນນັ້ນຂ້າພະເຈົ້າກໍໄດ້ມາຮັບພາລະກິດໂຕນີ້ ກໍໄດ້ນຳພານັກກິລາຈຳນວນໜຶ່ງອອກແຂ່ງຂັນ. ກ່ອນໜ້າທີ່ຂ້າພະເຈົ້າຈະຮັບເປັນປະທານສະຫະພັນເປຕັງນະຄອນຫຼວງນີ້ ຂ້າພະເຈົ້າກໍເປັນປະທານສະໂມສອນເປຕັງດອນຝ້າຍເນາະ ທີ່ເຄີຍສ້າງຊື່ສຽງໃຫ້ທົ່ວນະຄອນຫຼວງວຽງຈັນຮັບຮູ້ວ່າດອນຝ້າຍມີຄວາມແຂງແກ່ນຂຶ້ນແນວໃດ ເມືອງຫາດຊາຍຟອງຂອງເຮົານະ. ເພິ່ນຈະໄດ້ແຕ່ງຕັ້ງຂ້າພະເຈົ້າເປັນປະທານສະຫະພັນເປຕັງນະຄອນຫຼວງເນາະ. ຈາກເລີ່ມຮັບພາລະກິດໂຕນີ້ ຂ້າພະເຈົ້າກໍໄດ້ນຳທັບນັກກິລາຂຶ້ນແຂ່ງຂັນຢູ່ຊຽງຂວາງ ຊິງຂັນນາຍົກລັດຖະມົນຕີໃນທ້າຍປີ 2018 ກໍໄດ້ຮັບຂັນຊະນະເລີດ ຄືຫຼຽນຄຳ ແລະ ກໍຫຼຽນທອງແດງມາໄດ້ສອງຫຼຽນເນາະ. ແລ້ວເປົ້າໝາຍໃນອະນາຄົດເນາະ ເຮົາມີເປົ້າໝາຍແນວໃດແດ່? ໃນອະນາຄົດເນາະ ສະເພາະຂ້າພະເຈົ້າໃນນາມປະທານສະຫະພັນເປຕັງນະຄອນຫຼວງ ກໍມີແຜນການຈະຂະຫຍາຍບັນດານັກກິລາຕ່າງໆ ແລະ ປຸກລະດົມຂົນຂວາຍບັນດານ້ອງໆເຍົາວະຊົນ ລູກຫຼານເຍົາວະຊົນ ເພື່ອໃຫ້ມາສືບທອດນັກກິລາເປຕັງເຮົາປັດຈຸບັນນີ້. ແນ່ນອນແລ້ວເນາະ ນັກກິລາເປຕັງລຸ້ນເກົ່າມັນກະອາຍຸແກ່ສັງຂານ ມັນກະຊິຝີມືຫຼຸຍລົງ ແຕ່ເຮົາຕ້ອງໄດ້ສ້າງເຍົາວະຊົນລຸ້ນຫຼັງນີ້ ເພື່ອເປັນສືບທອດກິລາໃຫ້ເຮົາ ໃຫ້ເປັນສືບທອດຕໍ່ເນື່ອງ ໃຫ້ກິລາເປຕັງເຮົາມັນໄດ້ຂະຫຍາຍຕົວໃນວົງສັງຄົມຕໍ່ໄປນະ. ຂ້າພະເຈົ້າໃນນາມປະທານສະຫະພັນເປຕັງນະຄອນຫຼວງວຽງຈັນເນາະ ຂໍລາຍງານວ່ານັກກິລາພວກເຮົາປັດຈຸບັນນີ້ມີຈຳນວນ 10 ຄົນ ແລະ ຍິງສາມຄົນເນາະ. ແລ້ວມີເບີໜຶ່ງຈັກຄົນເນາະ ເບີໜຶ່ງຂອງທີມ? ເບີໜຶ່ງຂອງທີມກໍປະມານສາມຄົນ. ອໍ ປະມານສາມຄົນນະ ທີ່ວ່າຄາດຫວັງ. ເຈົ້າ ດຽວອຸບໄວ້ກ່ອນເນາະ. ອຸບໄວ້ກ່ອນ ຕອນເຫຼືອນັ້ນນະ. ແລ້ວນັກກິລາຂອງເຮົານີ້ໄດ້ເກັບໂຕຢູ່ໃນສູນໝົດທຸກຄົນບໍ່ ຫຼືວ່າ? ແມ່ນແຫຼະ ປັດຈຸບັນນີ້ເກັບຢູ່ໃນສູນໝົດທຸກຄົນແລ້ວ. ໂອ້ ປັດຈຸບັນນີ້ນະ ເຖິງປະມານຕົ້ນເດືອນ 1 ນີ້ເຮົາເກັບໂຕໝົດແລ້ວເນາະ ເທົ່າປັດຈຸບັນນີ້ແຫຼະ. ແລ້ວຄວາມພ້ອມຂອງນັກກິລາຂອງພວກເຮົານີ້ໄດ້ຈັກເປີເຊັນລະ? ປັດຈຸບັນນີ້ເນາະ ຄວາມພ້ອມນັກກິລາພວກເຮົາ ຫຼັງຈາກການຝຶກຊ້ອມມາເປັນໄລຍະມາເນາະ ເລີ່ມແຕ່ເດືອນ 9 ເນາະ ວັນທີ 1 ເດືອນ 9 2019 ຮອດປັດຈຸບັນນີ້ເນາະ ປັດຈຸບັນເປັນໄລຍະສຸດທ້າຍແລ້ວ. ຄວາມພ້ອມພວກເຮົານີ້ປະມານຢູ່ 90 ເປີເຊັນແລ້ວ ປັດຈຸບັນນີ້ນະ. ເຈົ້າ ແລ້ວຊ້ອມມື້ໜຶ່ງຈັກຊົ່ວໂມງເນາະ? ປັດຈຸບັນນີ້ເນາະ ເອົາວ່າປັດຈຸບັນນີ້ເລີຍເນາະ. ເຈົ້າ. ຊ້ອມມື້ໜຶ່ງປະມານຢູ່ 6 ຊົ່ວໂມງ ຕ່ຳສຸດ 6 ຊົ່ວໂມງ. ຕອນເຊົ້າເຮົາເລີ່ມຝຶກແອບຮ່າງກາຍ ເດີກແລ່ນ ຫຼັງຈາກແລ່ນມາແລ້ວກໍມາຝຶກຊ້ອມປະມານຕອນເຊົ້າປະມານ 2 ຊົ່ວໂມງ ຫາ 2 ຊົ່ວໂມງເຄິ່ງ ແລະ ຕອນບ່າຍ 3 ຊົ່ວໂມງ ໂອ້ຍ ປະມານ 3 ຫາ 4 ຊົ່ວໂມງ ເລີ່ມແຕ່ 3 ໂມງຮອດ 7 ໂມງ. ໃນໄລຍະເກັບຕົວນີ້ໄດ້ພາທີມເຂົ້າການແຂ່ງຂັນໃນລາຍການໃດແດ່ບໍ່? ໄລຍະເກັບໂຕນັກກິລາເຮົາຜ່ານມານີ້ເນາະ ເຮົາກໍໄດ້ພານັກກິລາເຂົ້າໃນການແຂ່ງຂັນທີ່ຖືກເຊີນ ແລະ ເຈົ້າ ຂະບວນກະຊັບມິດຕ່າງໆເນາະ ກໍຫຼາຍຄັ້ງ ເຮົາກໍໄດ້ຍາດໄຊຊະນະມາເກືອບຕະຫຼອດເນາະ. ຕ່ຳສຸດກໍບໍ່ຫຼຸດວ່າລາງວັນທີສອງເນາະ. ໂອ້ ເຈົ້າ ຖືວ່າ ໜຶ່ງຫາສອງນີ້ເຮົາໄດ້ມາຕະຫຼອດເນາະ ໄລຍະເກັບໂຕມານີ້ນະ. ຖືວ່າຜົນງານທີ່ດີເນາະ. ຜົນງານທີ່ດີ. ແລ້ວຄິດວ່າທີມເປຕັງຈາກແຂວງໃດທີ່ວ່າເປັນຄູ່ຕໍ່ສູ້ທີ່ວ່າເດັ່ນນະ ແລ້ວກໍສາມາດຕໍ່ກອນກັບທີມນະຄອນຫຼວງຂອງເຮົາໄດ້? ອັນນີ້ເນາະ ຂ້າພະເຈົ້າກໍກະຕວງບໍ່ໄດ້ເນາະ ທີມທີ່ຊິມາຕໍ່ສູ້ກັບນະຄອນຫຼວງນີ້ ບາງຄັ້ງບາງຄາວເນາະ ແຕ່ລະເຂດ ແຕ່ລະແຂວງ ແຕ່ລະກະຊວງກໍຝຶກຊ້ອມມາຄືກັນໝົດເນາະ ເຂົ້າສູນ. ແຕ່ອັນນີ້ກໍຂ້າພະເຈົ້າຄາດຫວັງວ່າເນາະ ນັກກິລາທີ່ຕໍ່ສູ້ກັບພວກເຮົານີ້ກໍ ມັນຊິມາມືດແນວໃດກໍ ເຮົາກໍຍັງຄາດຄະເນບໍ່ໄດ້ເນາະ. ເຈົ້າ ແຕ່ໃນຕົວຈິງນີ້ອາດຈະມີໜຶ່ງຫຼືສອງ ລະຫວ່າງກະຊວງ ປກສ ກັບແຂວງຄຳມ່ວນ. ໂອ້ ອັນນັ້ນນະ. ເຈົ້າ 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 ແຕ່ວ່າຈັ່ງໃດເຮົາກໍບໍ່ປະໝາດເນາະ. ບໍ່ປະໝາດຄູ່ຕໍ່ສູ້ ເພາະເກມກິລານີ້ກໍມີໄດ້ມີເສຍ ອັນນີ້ຂ້າພະເຈົ້າກໍຍອມຮັບອັນນີ້ນະ. ເຈົ້າ ແລ້ວເປົ້າໝາຍທີມຂອງເຮົານີ້ວາງໄວ້ຈັກຫຼຽນຄຳ? ຂ້າພະເຈົ້າເຄີຍເຂົ້າປະຊຸມຢູ່ນຳທ່ານປະທານຊີ້ນຳຂອງກິລານະຄອນຫຼວງເນາະ ເຈົ້າ ສອງຄັ້ງ ກໍໄດ້ຮັບປາກຮັບຄຳຢູ່ຕໍ່ໜ້າກອງປະຊຸມໃຫຍ່ແລ້ວ ຜ່ານມາຮັບພາລະໜຶ່ງຫຼຽນຄຳ ແຕ່ປັດຈຸບັນນີ້ ຂ້າພະເຈົ້າຄາດວ່າໜຶ່ງຫຼຽນຄຳຂຶ້ນເມືອນະ ໜຶ່ງຫຼຽນຄຳຂຶ້ນເມືອເນາະ. ເຈົ້າ. ຄັນແມ່ນໄລຍະທີ່ວ່າຝຶກຊ້ອມ ກໍແມ່ນ ຄັນເລີ່ມມາປີແລກເນາະ ແຕ່ໄລຍະຝຶກຊ້ອມມາກໍຢາກວ່າເຂົ້າ 3 ເດືອນແລ້ວ ແຕ່ວ່າສະເພາະເຮົາ ແຕ່ວ່າຄວາມກຽມພ້ອມຂອງນັກກິລາທີ່ວ່ານະຄອນຫຼວງແມ່ນເລີ່ມເປັນເດືອນທີສອງແລ້ວ. ເປັນເດືອນທີສອງແລ້ວເນາະ. ເຈົ້າ. ອັນນ່າ ແລ້ວອັນນ່າ ໄລຍະຝຶກຊ້ອມນີ້ເຮົານອນສູນບໍ່ ຫຼືວ່າແນວໃດ? ເຂົ້າສູນ. ໂດຍ ເຮົາເລີ່ມເຂົ້າສູນກໍເດືອນສອງນີ້ເລີຍ ຕົ້ນເດືອນສອງກໍເລີ່ມນອນສູນ ຝຶກຊ້ອມເຊົ້າແລງ. ເຈົ້າ. ແລ້ວມື້ໜຶ່ງຈັກຊົ່ວໂມງ? ມື້ໜຶ່ງກໍປະມານ 3-4 ຊົ່ວໂມງ. ໂອ້ 3-4 ຊົ່ວໂມງເນາະ. ໂດຍ. ອໍ ເຈົ້າ ແລ້ວກະອັນນ່າ ໄປຊຽງຂວາງເກມນີ້ ເຮົາວາງເປົ້າໝາຍ ຕັ້ງເປົ້າໝາຍໄວ້ຈັກຫຼຽນເນາະ? ປະມານ ຫຼັກໆກໍຄື ຫຼັກໆກໍຄືປະມານຢູ່ສອງຫາສາມຫຼຽນທີ່ວ່າເຮົາເຫັນວ່າມັນພົ້ນເດັ່ນ. ເຈົ້າ. ແຕ່ວ່າຄາດຫວັງຄວາມຫຼັກໆຄືບໍ່ໃຫ້ຫຼຸດຫຼຽນໜຶ່ງ. ເຈົ້າ. ແລ້ວອັນນ່າ ເຮົາຕັ້ງເປົ້າໝາຍໄວ້ຫັ້ນເປັນອັນນ່າ ປະເພດທີມ ຫຼືວ່າປະເພດດ່ຽວ? ໂຕນີ້ແມ່ນຫຼັກໆກໍຄືຈະເປັນທີມຊຸດປະສົມກັບທີມຊຸດ ແລ້ວກະດ່ຽວ ແຕ່ວ່າທຸກໆລາຍການເຮົາກໍຄາດຫວັງເບິດ ແຕ່ວ່າຫຼັກໆທີ່ວ່າພົ້ນເດັ່ນກໍຄື ເຈົ້າ ທີມຊຸດປະສົມ ແລ້ວກະຊຸດ ແລ້ວກະທີມດ່ຽວ. ແລ້ວທີມ ຄິດວ່າທີມຈາກແຂວງໃດທີ່ວ່າເປັນເດັ່ນ ແລະ ອັນເປັນຄູ່ຕໍ່ສູ້ຂອງເຮົານີ້? ຄັນເວົ້າເຖິງຄູ່ຕໍ່ສູ້ນີ້ກໍອາດຈະເປັນທຸກແຂວງເນາະ ເຮົາກໍບໍ່ຮູ້ວ່ານັກກິລາເຂົາເຈົ້າກໍມີຄວາມກຽມພ້ອມພໍໆກັນ. ເຈົ້າ. ແຕ່ວ່າເຮົາກໍ ບໍ່ປະໝາດ ບໍ່ປະໝາດ. ອໍ ເຈົ້າ. ມີແຕ່ເຮົາວ່າຕຽມພ້ອມທີມເຮົາ ແລ້ວກໍເຮົາບໍ່ປະໝາດຄູ່ຕໍ່ສູ້. ເຈົ້າ ເຈົ້າ ເຈົ້າ. ຂອບໃຈຫຼາຍໆ. ເຈົ້າ.